ສະບາຍດີ, ມື້ນີ້ດຽວຊິມາຣີວິວຕອກເນາະ ໃນການກົດໄຮໂດຣລິກ ໄອ້ໂຕກະລິກລົດນີ້ ມີຫຍັງຍາກ. ອັນນີ້ໄດ້ມາໃໝ່ ໃສ່ນ້ຳມັນຊື່ໆ ມັນກໍມັນຢູ່ລະ. ມີຫຍັງຫຼາຍເນາະ ຄົບເຂົ້າກັນ. ໂອ້ຍ ເຂົ້າລັອກເນາະ ເກຍປີ. ອັນນີ້ຊິບໍ່ຕອກເນາະ ບໍ່ຕອກແບບເຂົາຕອກໃສ່ໄມ້ໃສ່ຄ້ອນຕອກ ຢ້ານມັນເສຍເຫຼັກ ຢ້ານມັນເສຍເຫຼັກ ຢ້ານເຫຼັກມັນບຸ້ມ ສະແຕນເລດມັນບຸ້ມ ແບບມັນບຸ້ມ ກໍເລີຍເອົາໄຮໂດຣລິກນີ້ກົດເອົາ ກົດໃສ່ໂຕະ ໂຕະໄມ້ ໂຕະໄມ້ ໜາແມັດ ໜາແມັດປາຍ ໜາແມັດປາຍ ໜາ 10 ເຊັນ 12 ເຊັນນີ້ແຫຼະ. ປະມານ 300-400 ໂລບໍ 500 ໂລນີ້ ເອົາບໍ່ຍາກ. ນີ້ ນັອດ ຂົວຕັດໄວ້ລະ ກໍມີແຕ່ຊິກົດເລີຍ ປ້ອນເຂົ້າແຕ່ລະລູກ. ອັນນີ້ຂໍ້ລະເຊັນ ຕົກຢູ່ປະມານກ້າມ ກ້າມປາຍໜ້ອຍໜຶ່ງ. ສະໂລດຫ້າອັນ. ສີ່ ໂອ້ຍ ຍັງຍາກນີ້ ໃສ່ກັບນີ້ ຢອດໃສ່ນີ້ ຫົວຕອກ ຫົວຕອກຫົວທີໜຶ່ງກ່ອນເນາະ ຫົວທີໜຶ່ງ ຫົວພຽງ. ແລ້ວ ລົງ ແລ້ວ ໜຶ່ງ ສອງ ເຫຼັກຄືເກົ່າ. ແລ້ວ ໂອ້ ນີ້ໄດ້ກະລິກມາໃໝ່ ຊື້ຢູ່ຮ້ານຈີນ ແສນ ໜ້ອຍໜຶ່ງເນາະ. ຈຳໄດ້ ລຸ້ນຖືກ. ທີສີ່ ນິ້ມ. ໝາຍອອກ ອັນທີຫ້າ ອັນນີ້ມັນພຽງນີ້ແລ້ວລະ ເຮົາຊິມາເຈາະຮູຫຼຸມມັນນີ້ ຮູຫຼຸມເດີ ໃໝ່. ແລ້ວ ສອງ ຕ້ອງເສຍເວລາຕອກ ວ່າໃສ່ແບບນີ້ງ່າຍກວ່າ ຮັກສາອັນນີ້ນຳ ແມ່ພິມນຳ ບໍ່ຕ້ອງກະທົບ ບໍ່ຕ້ອງມີຄ້ອນກະທົບແຮງ. ຮຽບຮ້ອຍ. ຈະປູດອອກມາໜ້ອຍໜຶ່ງລະ ກໍຕັດຖິ້ມ ຄັດເຕີຕັດຖິ້ມແລ້ວກໍແລ້ວ. ຄັດເຕີເດີ ຄົມໆເດີ ອັນນີ້ຄັດເຕີເກົ່າຊະ. ອຸ້ຍ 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 ໂອ້ຍ ເອົາໄວ້ກ່ອນ. ຕັດຖິ້ມ. ພໍລະ ທຳມະດາເຂົາ ອັນນີ້ຢ້ຳອີກເທື່ອໜຶ່ງ. ອັນນີ້ຢ້ຳອີກເທື່ອໜຶ່ງເນາະ ແຕ່ຂ້ອຍບໍ່ຢ້ຳກໍໄດ້ ເພາະມັນງາມລະ ມັກຈັ່ງຊີ້. ສວຍງາມ ລຽບເປະເລີຍ. ແລ້ວ ເດີ ຊິໂຊເບິ່ງເດີ. ຍຸກໜ້ອຍໜຶ່ງ. ຮຽບຮ້ອຍ ກອບແກັບ ກອບແກັບ. ຍາກໜ້ອຍໜຶ່ງເນາະ ແບບຍັງໃໝ່ຢູ່. ເຄີ້ວຊະ. ໜຶ່ງ ສອງ ສາມ. ລູກຮອດແລ້ວ ຮຽບຮ້ອຍ ຫ້າລູກ ສະບາຍໆ. ດຽວຊິມາແທກເບິ່ງເນາະ ມັນສ່ຳໃດ. ອັນນີ້ລູກຫົວແຫຼມ ສັ່ງມາແບບຊຸດຕອກພິເສດ ຫົວແຫຼມ ຂະໜາດ 5.4. ຫົວກະ 5.4 ເນາະ. ລູກນີ້ພໍດີ ພໍດີເທົ່າກັບປືນລົມຂ້ອຍ ຍິງ 30 50 ແມັດບໍ່ພາດ ລອງມາລະ. ເປັນອັນຈົບການຣີວິວຊຸດຕອກ ຊຸດຕອກຫ້າຫຼຸມເນາະ. ຫຼາຍຄົນຢາກເບິ່ງລະ ຣີວິວໃຫ້ເບິ່ງລະເດີ. ອາດຈະບໍ່ຊຳນານປານໃດ ໃຊ້ເວລາດົນແດ່ ເພາະວ່າຫຍັງ ບໍ່ເຄີຍເຮັດ ຫາກໍເຮັດນີ້ແຫຼະ. ບາຍບາຍ.